ກໍສະບາຍດີທ່ານຜູ້ຊົມທຸກຄົນ, ຍິນດີຕ້ອນຮັບເຂົ້າສູ່ Channel Honey Biker. ໂອເຄ, ສຳລັບຄລິບນີ້ ກ່ອນອື່ນສອນກໍຕ້ອງຂໍບອກໄວ້ເລີຍວ່າ ຄລິບນີ້ບໍ່ມີຫຍັງທັງສິ້ນ, ຄລິບນີ້ເນາະ ບໍ່ມີຫຍັງທັງສິ້ນເລີຍ. ຄລິບນີ້ເນາະ ກໍຈະເປັນຄລິບທີ່ສອນຕ້ອງໄດ້ໄປໄຖນາຢູ່ບ້ານແມ່ເນາະ, ເຊິ່ງວ່າຕ້ອງໃຊ້ພາຫະນະໃນການເດີນທາງເປັນລົດໄຖນາເດີນຕາມຄັນນີ້ເນາະ. ສອນກໍເລີຍຊິເກັບພາບບັນຍາກາດສອງຂ້າງທາງມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ, ເຊິ່ງວ່າກະມັນຈະມີຄວາມສວຍງາມສ່ຳໃດເນາະ ແລະ ບັນຍາກາດການຂັບລົດໄຖນາຍາມມື້ເຊົ້າເນາະ, ເຊິ່ງວ່າໄລຍະທາງທີ່ເຮົາຈະໄປກໍຖືວ່າໄກພໍສົມຄວນເນາະ, ເກືອບ 30 ກິໂລແມັດ. ເຊິ່ງວ່າສອນກໍບໍ່ເຄີຍຂັບລົດໄຖນາໄກປານນີ້ຈັກເທື່ອເນາະ, ສ່ວນຫຼາຍກໍແມ່ນມີແຕ່ຂັບໄປໄຮ່ໄປນາເນາະ, ມໍ່ໆນຳບ້ານເຮົານີ້ເນາະ, ບໍ່ເຄີຍເອົາມາຂັບຢູ່ທາງຫຼວງແບບນີ້ຈັກເທື່ອເນາະ. ຖືວ່າກະໜ້າຈະປວດໂຕພໍສົມຄວນເນາະ, ເພາະວ່າລົດໄຖນາເນາະ ມັນບໍ່ມີລະບົບກັນສະເທືອນອີ່ຫຍັງທັງສິ້ນເນາະ, ມີແຕ່ໂຕລົດເປົ່າໆໄປເລີຍເນາະ. ຖືວ່າຕົກຂຸມມັນທຸກຄືນທຸກສິ່ງທຸກຢ່າງແຫຼະ ເຂົ້າມາເຖິງໂຕເຮົາເບິດເນາະ, ບໍ່ວ່າຈະຕົກຂຸມອີ່ຫຍັງ ແມ່ນຂຶ້ນມາເຖິງໂຕເຮົາໄປແລ້ວເນາະ. ໂອເຄ, ດຽວສອນຊິພາໄປເບິ່ງບັນຍາກາດກັນເລີຍເນາະ ຂອງສອງຂ້າງທາງເນາະ ວ່າມັນຊິເປັນແນວໃດເນາະ, ແຕ່ຮັບຮອງວ່າສວຍງາມແນ່ນອນ. ໂອເຄ, ດຽວໄປເບິ່ງເລີຍເນາະ, ແລ້ວໄປເຈີກັນຢູ່ທ້າຍຄລິບພຸ້ນແຫຼະ. ທຸກຄົນ ຕອນນີ້ເຮົາກໍມາຮອດກັນແລ້ວເນາະ ສຳລັບການເດີນທາງອັນແສນຍາວນານ ຮູ້ສຶກວ່າ ທ້ອງໄສ້ນີ້ຄືຊິກອງມາລວມກັນນີ້ເລີຍເນາະ. ຕອນນີ້ເຮົາກໍມາຮອດກັນລະ ສຳລັບສະຖານທີ່ທີ່ເຮົາຊິມາໄຖນາເນາະ ກໍຖືວ່າໃຊ້ເວລາພໍສົມຄວນນະ ສຳລັບການເດີນທາງຈາກບ້ານມາຮອດນາເນາະ ເຊິ່ງວ່າເປັນນາຂອງຄຸນແມ່ຂອງຂ້າພະເຈົ້າເອງເນາະ ເຊິ່ງວ່າກໍໄລຍະທາງກໍຖືວ່າໄກພໍສົມຄວນເນາະ. ສຳລັບຄລິບນີ້ກໍຢ່າລືມເນາະ ຖ້າໃຜມັກກໍຢ່າລືມກົດໄລ ກົດແຊເນາະ ແລ້ວກໍກົດຕິດຕາມໃຫ້ກັນແດ່. ສຳລັບຄລິບນີ້ກໍຂໍຈົບກັນພຽງເທົ່ານີ້ ໄວ້ເຈີກັນໃໝ່ຄລິບໜ້າ. ຂໍຂອບໃຈ ບາຍບາຍ.